ສະບາຍດີເນາະ ກະສືບເນື່ອງຈາກຄລິບທີ່ແລ້ວ ຊັ້ນຊະ. ຄລິບທີ່ແລ້ວນີ້ເນາະ ພວກເຮົາໄດ້ຮຽນເນາະ ເວົ້າເລື່ອງການນຳໃຊ້ໂປຣແກຣມ Crop Analysis ເນາະ ເວີຊັນ 1.1 ນີ້ເນາະ ໃນການຄິດໄລ່ຝຸ່ນເຄມີໃຫ້ກັບພືດທີ່ວ່າເຮົາປູກຫັ້ນເນາະ ແລະກະເທື່ອແລ້ວເຮົາໄດ້ມາຮອດການວິເຄາະຄວາມຕ້ອງການນ້ຳຂອງພືດ. ກະເລີ່ມຕົ້ນກະໃຫ້ເປີດໂປຣແກຣມຂຶ້ນມາເລີຍເນາະ. ຫຼັງຈາກເປີດມາແລ້ວຈະໄດ້ໜ້າຕ່າງຈັ່ງຊີ້ເນາະ ຄືທີ່ຜ່ານມາຫັ້ນເນາະ. ກະຄລິກເຂົ້າໂໝດຄວາມຕ້ອງການນ້ຳ ຈະປາກົດເຫັນໜ້າຕ່າງເນາະ ຂຶ້ນມາເປັນໝວດໝູ່ວ່າຊັ້ນຊະ. ເທື່ອແລ້ວນີ້ເນາະ ເຮົາໄດ້ຮຽນການວິເຄາະຄ່າການລະເຫີຍນ້ຳຂອງພືດເນາະ ເຊິ່ງວ່າການລະເຫີຍນ້ຳຂອງພືດນັ້ນເນາະ ມັນກະເທົ່າກັບຄ່າຄວາມຕ້ອງການນ້ຳຂອງພືດເຊັ່ນກັນເນາະ. ມື້ນີ້ເຮົາຈະມາຮຽນຕື່ມໝວດໜຶ່ງ ກໍຄືຄວາມຕ້ອງການນ້ຳຂອງພືດໂດຍພື້ນຖານເນາະ. ກໍວ່າຄລິກເຂົ້າໄປເລີຍເນາະ ຈະປາກົດໜ້າຕ່າງຄືດັ່ງທີ່ພວກທ່ານໄດ້ເຫັນຫັ້ນເນາະ. ໜ້າຕ່າງເບື້ອງນີ້ກໍຄືປະລິມານການໃຊ້ນ້ຳຂອງພືດເນາະ. ສ່ວນຕົວທີ່ໜ້າຕ່າງຕໍ່ມານີ້ເນາະ ຫຼືວ່າກູບລັອກຕໍ່ມານີ້ກໍຄືຄວາມຕ້ອງການນ້ຳຂອງພືດເນາະ. ໃນທີ່ນີ້ເນາະ ຂ້າພະເຈົ້າກໍຈະເອີ້ນວ່າ ET crop ເນາະ ເປັນມິນລີແມັດຕໍ່ວັນ ຊັ້ນຊະເນາະ. ຈາກບົດທີ່ແລ້ວເນາະ ເຮົາໄດ້ຮຽນວ່າ ອີໂທນີ້ແມ່ນຫຍັງ? ອີໂທນີ້ເນາະ ກໍຄືທີ່ຂ້າພະເຈົ້າໄດ້ອະທິບາຍໄປຫັ້ນ ກໍຄືຄ່າການລະເຫີຍຂອງພືດມາດຕະຖານ ເຊິ່ງແມ່ນຫຍ້າເນາະ ໄດ້ມາຈາກການຄຳນວນຫົວໜ່ວຍເປັນມິນລີແມັດຕໍ່ວັນ ຕໍ່ເດືອນ ແລະ ຕໍ່ປີ. ມື້ນີ້ຈະມີອັນໃໝ່ກໍຄື KC ເນາະ KC ນີ້ແມ່ນຫຍັງເນາະ? KC ນີ້ກໍຄືສຳປະສິດຂອງພືດເນາະ. ສຳປະສິດຂອງພືດໃນ KC ນີ້ເນາະ ມັນຈະເປັນຊ່ວງການຈະເລີນເຕີບໂຕ ເປັນຊ່ວງຄວາມບໍ່ຕ້ອງການນ້ຳຂອງການຈະເລີນເຕີບໂຕເນາະ. ຂ້າພະເຈົ້າຈະຕິກໃຫ້ເບິ່ງເນາະ ອາດຈະມີສຳປະສິດ KC ພື້ນຖານຂອງພືດບາງຊະນິດ ທີ່ວ່າຂ້າພະເຈົ້າໄດ້ລວບລວມໄວ້ແລ້ວເນາະ. ດຽວເບິ່ງເນາະ ເນາະ ຈະປາກົດເນາະ ຕົວຢ່າງວ່າ ໝາກໂມເນາະ ສົມມຸດວ່າໄລຍະຕົ້ນກໍຄືໄລຍະທຳອິດນີ້ KC ກໍຄືເທົ່າກັບ 0.45 ເນາະ ໄລຍະກຳລັງໃຫຍ່ 0.75 ໄລຍະກາງ 1 ໄລຍະສຸດທ້າຍກໍຄື 0.75 ຕາມລຳດັບນັ້ນ. ແລ້ວເຮົາຊິຊອກຫາຄ່າ KC ນີ້ໄດ້ແນວໃດເນາະ? ກໍຄືໄດ້ຈາກການຄ່າສຳປະສິດຂອງພືດທີ່ວ່າເພິ່ນໄດ້ກຳນົດມາໃຫ້ເຮົາເນາະ ເປັນຄ່າຕາຕະລາງ ຫຼືວ່າຊິຊອກຫາຄົ້ນທາງອິນເຕີເນັດຕ່າງໆເນາະ ກໍມີຄ່າດັ່ງກ່າວນີ້ເຊັ່ນກັນເນາະ. ໂດຍສະເພາະແມ່ນແລ້ວ ກ່ຽວຂ້ອງກັບວຽກງານຊົນລະປະທານນີ້ເນາະ ພວກເຈົ້າຈະຮູ້ດີວ່າຄ່າ KC ນີ້ແມ່ນຫຍັງເນາະ. ບັດນີ້ເນາະ ເຮົາມາເຂົ້າສູດຂອງພວກເຮົາເນາະ. ດັ່ງສູດມັນໄດ້ບອກແລ້ວວ່າເນາະ KC ກໍຄືຄ່າສຳປະສິດຂອງພືດເນາະ ທີ່ເຮົາໄດ້ມາຈາກຕາຕະລາງເມື່ອກີ້ນີ້ເນາະ ຫຼືວ່າເຮົາອາດຈະຄົ້ນຄວ້າຈາກແຫຼ່ງອື່ນມາໃສ່ເນາະ KC ນະເນາະ. E2 ກໍຄືໄດ້ຈາກເປັນຄ່າການລະເຫີຍນ້ຳຂອງພືດນັ້ນເອງເນາະ E2 ນີ້ນະ. ບັດນີ້ເຮົາຈະສາມາດຄິດໄລ່ຄວາມຕ້ອງການນ້ຳຂອງພືດມິນລີແມັດຕໍ່ວັນໄດ້ເນາະ. ເຮົາກະເອົາໄປໃສ່ເລີຍເນາະ. ຂ້າພະເຈົ້າຈະຂໍຍົກຕົວຢ່າງ ຕົວຢ່າງໜຶ່ງຊັ້ນຊະເນາະ. ອັນນີ້ຂ້າພະເຈົ້າຈະຂໍຍົກຕົວຢ່າງໝາກເລັ່ນຊະເນາະ ໝາກເລັ່ນ 0.45 ເນາະ ກະໃສ່ໂລດເນາະ 0.45 ເນາະ. ສ່ວນວ່າຄ່າ E2 ນີ້ກໍຄືໄດ້ຈາກຄ່າຂອງການລະເຫີຍຕົວຢ່າງເນາະ. ແຕ່ເຮົາ ຫຼັງຈາກທີ່ເຮົາຄຳນວນແລ້ວ ແລ້ວເຮົາກໍຈົດຄ່າດັ່ງກ່າວໄວ້ເນາະ. ສົມມຸດວ່າໄດ້ 0.66 ເນາະ. ຈາກນັ້ນເຮົາກໍມາຄລິກຄຳນວນ ຫຼືວ່າຄລິກວິເຄາະເນາະ. ນີ້ ມັນຈະເຫັນໄດ້ວ່າເນາະ ໃນມື້ໜຶ່ງນັ້ນເນາະ ໃນຊ່ວງໄລຍະໝາກເລັ່ນຈະເລີນເຕີບໂຕນີ້ເນາະ ຈະຕ້ອງການນ້ຳຢູ່ 0.29 ມິນລີແມັດຕໍ່ວັນເນາະ 29 ມິນລີແມັດຕໍ່ວັນເນາະ. ດັ່ງນີ້ເນາະ ເວລາການໃຫ້ນ້ຳ ຫຼືເຮົາເອົາໄປທຽບກັບປະລິມານນ້ຳຝົນແລ້ວເນາະ ຖ້າຫາກວ່າເນາະ ນ້ຳຝົນພຽງພໍເນາະ ກໍຈະສາມາດໃຫ້ພືດຂອງເຮົາມີຄວາມຈະເລີນເຕີບໂຕໄປໄດ້ເນາະ ຫຼືບໍ່ພໍເນາະ ພື້ນທີ່ກ່ຽວກັບຊົນລະປະທານ ກໍສາມາດການໃຫ້ນ້ຳແບບຊົນລະປະທານໄດ້ເນາະ. ມາຮອດນີ້ເນາະ ການວິເຄາະຄ່າຄວາມຕ້ອງການນ້ຳຂອງພືດເນາະ ໂດຍໃຊ້ຄ່າດັ່ງກ່າວນີ້ເນາະ ກະຖືວ່າໝົດເນາະ. ໃຫ້ພວກທ່ານລອງເອົາໄປນຳໃຊ້ເບິ່ງເນາະ ວ່າມີຈຸດດີຈຸດອ່ອນອັນໃດເນາະ. ກະເຊັ່ນເຄີຍເນາະ ຫຼັງຈາກວິເຄາະແລ້ວກະປິດໄປເນາະ. ອີກຕື່ມເທື່ອໜຶ່ງເນາະ ຖ້າຫາກວ່າພວກເຮົາໃຊ້ໄປແລ້ວເນາະ ມີບັນຫາອັນໃດທີ່ວ່າຍັງບໍ່ທັນໄດ້ໜີບ ຍັງບໍ່ທັນຕົກແຕກເນາະ ກະຄລິກເຂົ້າໜ້າເວັບໄຊຂອງພວກເຮົານີ້ເນາະ ຄອມເມັນໄດ້ເນາະ. ເນາະ ຂໍຂອບໃຈສຳລັບການຕິດຕາມ.